ສະບາຍດີ, ມື້ນີ້ຊິພາພໍ່ແມ່ພີ່ນ້ອງມາເບິ່ງພາບທຳມະຊາດຕາມທາງລົດໄຟລາວ-ຈີນ. ໃນມື້ທຳອິດທີ່ພະນັກງານທາງລົດໄຟຈະໄດ້ເຂົ້າປະຈຳການຢູ່ຕາມສະຖານີຕ່າງໆ ໂດຍໄດ້ເຄື່ອນຍ້າຍຈາກນະຄອນຫຼວງວຽງຈັນ ເພື່ອໄປປະຕິບັດວຽກງານຕາມໜ້າທີ່ມອບໝາຍ ແລະ ຄວາມຮັບຜິດຊອບຂອງຕົນເອງ. ລົດໄຟໄດ້ຜ່ານເຂດໜອງຍາວ ເມືອງໄຊທານີ. ມຸ່ງໜ້າໄປສູ່ສະຖານີເມືອງນາຊາຍທອງ. ຜ່ານບ້ານເຮືອນປະຊາຊົນ, ຜ່ານທົ່ງນາ, ໂຮງງານຕ່າງໆ. ລົດໄຟໄດ້ອອກຈາກສະຖານີຍ່ອຍ ເພື່ອມຸ່ງໜ້າຕໍ່ໄປສູ່ທິດເໜືອ. ເສັ້ນທາງລົດໄຟລາວ-ຈີນສາຍນີ້ມີຄວາມຍາວ 426 ກິໂລແມັດ ຈາກບໍ່ເຕັນມາເຖິງນະຄອນຫຼວງວຽງຈັນ, ມີມູນຄ່າການກໍ່ສ້າງ 6000 ກວ່າລ້ານໂດລາສະຫະລັດ. ຈາກຊາຍແດນລາວ-ຈີນ ຜ່ານແຂວງຫຼວງນ້ຳທາ, ແຂວງອຸດົມໄຊ, ແຂວງຫຼວງພະບາງ, ແຂວງວຽງຈັນ ແລະ ເຂົ້າສູ່ນະຄອນຫຼວງວຽງຈັນ. ຕາມຂ້າງທາງ, ທ່ານຈະໄດ້ຊົມທິວທັດພູຜາປ່າດົງທີ່ສວຍສົດງົດງາມ, ເຊິ່ງຄັ້ງໜຶ່ງໃນຊີວິດ ທ່ານຈະໄດ້ມານັ່ງລົດໄຟເພື່ອຊົມພາບທຳມະຊາດເຫຼົ່ານີ້. ນີ້ແມ່ນຂົວທາງດ່ວນວຽງຈັນ-ວັງວຽງ ຂ້າມນ້ຳລີກ. ມາເຖິງສະຖານີວັງວຽງ, ທີ່ນີ້ພວກເຮົາຈະໄດ້ເຫັນທິວທັດທຳມະຊາດທີ່ສວຍສົດງົດງາມຂອງເມືອງວັງວຽງ, ພູຜາ, ໜ້າຫີນທີ່ເປັນສໍສອງຊັ້ນ ແລະ ກໍມີແຫຼ່ງຖ້ຳຫຼາຍໆແຫ່ງທີ່ເປັນບ່ອນທ່ອງທ່ຽວ, ພ້ອມທັງການລ່ອງເຮືອຕາມສາຍນ້ຳຊອງອີກດ້ວຍ. ລົດໄຟໄດ້ມຸ່ງໜ້າຂຶ້ນເໜືອໄປເລື້ອຍໆ, ອອກຈາກເມືອງວັງວຽງ ມຸ່ງໜ້າສູ່ເມືອງກາສີ ແລະ ຕໍ່ໄປເຖິງຫຼວງພະບາງ. ທິວທັດທີ່ສວຍສົດງົດງາມຂອງຜາຮອມ ໄດ້ປະຈັກໃນສາຍຕາຂອງທ່ານໃນຂະນະນີ້. ຊ່ວງນີ້ລົດໄຟແລ່ນໃນຄວາມໄວ 160 ກິໂລແມັດຕໍ່ຊົ່ວໂມງ. ຫາກທ່ານເດີນທາງດ້ວຍລົດຍົນ, ທີ່ຜາຮອມແຫ່ງນີ້ກໍມີຮ້ານອາຫານໄວ້ຄອຍບໍລິການຮັບໃຊ້ພວກທ່ານ ດ້ວຍລົດຊາດທີ່ເປັນເອກະລັກແຫ່ງດິນແດນຜາຮອມແຫ່ງນີ້. ນອກຈາກອາຫານທີ່ມີລົດຊາດອັນແຊບຊ້ອຍແລ້ວ, ທ່ານກໍຈະໄດ້ຮັບນ້ຳໃຈໂອບອ້ອມອາລີທີ່ມີຄວາມອົບອຸ່ນຕໍ່ແຂກຄົນທີ່ມາຢ້ຽມຢາມ. ໃນລະຫວ່າງເດືອນພະຈິກຫາເດືອນທັນວາ, ທີ່ນີ້ຈະມີລົດຊາດອາຫານພິເສດທີ່ເຮັດຈາກປູແປ້ງທີ່ມີລົດຊາດອະລ່ອຍທີ່ສຸດໃນຂົງເຂດນີ້. ລົດໄຟເຄື່ອນທີ່ຊ້າໆ ກ່ອນຈະເຂົ້າສູ່ອຸໂມງ. ມາຮອດເຂດນີ້ ປ່າໄມ້ຖືວ່າຍັງອຸດົມສົມບູນດີ. ທົ່ງນາເຂດເມືອງກາສີ ກຳລັງມີເຂົ້າສຸກເຫຼືອງອາຮ່າມ ລໍຖ້າການເກັບກ່ຽວຂອງຊາວກະສິກອນ. ລົດໄຟສືບຕໍ່ເຄື່ອນທີ່ໄປເລື້ອຍໆ ເພື່ອພາພວກທ່ານໄປຊົມພາບທຳມະຊາດພູຜາປ່າໄມ້ທີ່ຂຽວສົດງົດງາມຂອງທ້ອງຖິ່ນເມືອງກາສີແຫ່ງນີ້. ອອກຈາກສະຖານີກາສີມາ, ລົດໄຟກໍຈະໄດ້ມຸ່ງໜ້າເຂົ້າສູ່ອຸໂມງຫຼາຍແຫ່ງ ຈົນກວ່າຈະສອດອອກໃສ່ເມືອງຊຽງເງິນ ແລະ ເດີນທາງຕໍ່ໄປຮອດຫຼວງພະບາງ. ສະຖານີຫຼວງພະບາງ ໄດ້ອອກແບບວິຈິດສິນງາມຕາຫຼາຍ, ເປັນສະຖາປັດຕະຍະກຳແບບລ້ານຊ້າງ, ເຊິ່ງເອົາຕົ້ນແບບຂອງວັດຊຽງທອງມາເປັນຫຼັງຄາຂອງສະຖານີແຫ່ງນີ້. ທັງພາຍໃນແມ່ນຕົກແຕ່ງດ້ວຍດອກໄຟຢ່າງງົດງາມຕະການຕາ. ຈາກທີ່ນີ້ ທ່ານກໍຈະໄດ້ເດີນທາງເຂົ້າສູ່ນະຄອນຫຼວງພະບາງ, ເມືອງມໍລະດົກໂລກແຫ່ງທຳອິດຂອງ ສປປ ລາວ. ການນຳພາພວກທ່ານມາເບິ່ງທິວທັດຕາມສອງຂ້າງທາງລົດໄຟໃນມື້ນີ້ ກໍຈະມີພຽງເທົ່ານີ້. ຂໍຂອບໃຈທຸກໆທ່ານທີ່ຕິດຕາມແຕ່ຕົ້ນຈົນຈົບ. ສະບາຍດີ.